ມາຮອດແລ້ວ. ເຊົາເຈັບແລ້ວບັດນີ້. ຮະ? ເຊົາແລ້ວບໍ່? ເພິ່ນເອົາອອກນະ. ອອກແລ້ວ. ເປັນກ້ອນເລີຍບໍ່? ຄືວ່າມັນອອກແຕ່ເຮົາມາພຸ້ນເນາະ. ຕົວອ່ອນອອກກ່ອນນັ້ນແຫຼະ. ຕອນໄປເອໂກມັນອອກອັນໃດລຸງ? ອອກແຕ່ມາພຸ້ນໃດ ແຕ່ທາງມາພຸ້ນໃດ. ອອກແຕ່ຢູ່ໃນລົດແລ້ວ. ແມ່ນ ເຕັມເບິດ. ແມ່ນ ເຕັມລົດບໍລີອາດຫຼາດຢູ່ ເຊັດ ສາວເຊັດຕຶກໆ ເພາະວ່າເຊັດອອກຢູ່ທາງບ້ານເຮົາຫັ້ນ ຍອດດຶກໆ. ຝັນວ່າຂ້ອຍຖືກເລກມື້ຄືນນີ້ ຊື້ເລກທະບຽນລົດ. ມາຕໍ່ຍົກສອງບັດນີ້ພີ່ນ້ອງ ຍົກສອງ ຍົກສາມ ທາງລຸງເຮີມກັບບ່າວຊຽງເພິ່ນເດີນທາງມາເລີຍເນາະ. ສະບາຍດີເດີ. ມາໄວເຕີບຢູ່ເນາະ ເອີ ມາໄວເຕີບຢູ່. 2 ໂມງເນາະ. 2 ໂມງປາຍ ດຽວໄປເບິ່ງກ່ອນ ເປັນແນວໃດພີ່ນ້ອງເອີຍ. ໃຫ້ລຸງເຮີມເພິ່ນມາແລ້ວ ໄປຢູ່ດອກບັດນີ້ ຂ້ອຍແລ່ນວິນຢູ່ນີ້ຜູ້ດຽວຂ້ອຍ ເອກະສານເດ້ ຢູ່ພີ້ເຮົາຕ້ອງແລ່ນເອງເຮົາເດ້. ເອີ ມັນຍາກໜ້ອຍໜຶ່ງຢູ່ ແຕ່ວ່າກະເຂົ້າລັອກເຂົ້າລອຍເບິດແລ້ວແຫຼະ ຍັງເຫຼືອແຕ່ຄົນໄຂ້ແລ້ວ ບັດນີ້ວ່າຊິເປັນແນວໃດ. ວ່າຢູ່ແຕ່ໂຮງໝໍບໍ່? ເອີ ພຸ້ນລະ ສະບາຍດີ ສະບາຍດີ. ສະບາຍດີປ້າລຸງນີ້ລູກຫຼະ ສະບາຍດີປ້າລຸງງາມໆເດີ ສະບາຍດີ. ເອີ ໄປ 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 ໂດຍ ພຸ້ນລະ ຫ້ອງຄອດພຸ້ນລະ ໄປ ໄປເບິ່ງນຳກັນ. ເອີ ແຕ່ເດັກນ້ອຍພີ່ນ້ອງເອີຍ ມັນຈິງໆກໍບໍ່ຢາກພາມາປານໃດດອກ ຢາກໃຫ້ຢູ່ເຮືອນພຸ້ນແຫຼະ ກໍມີຄົນເບິ່ງ ເອົາມາໂຮງບານບໍ່ຢາກປານໃດ ເດັກນ້ອຍ ບໍ່ມີໃຜເບິ່ງຊະ. ເອີ ໄປເບິ່ງນຳກັນ ເປັນຈັ່ງໃດ. ມາຮອດແລ້ວ. ເຊົາເຈັບແລ້ວບັດນີ້. ຮະ? ເຊົາແລ້ວບໍ່? ເພິ່ນເອົາອອກນະ. ອອກແລ້ວ. ເປັນກ້ອນເລີຍບໍ່? ຄືວ່າມັນອອກແຕ່ເຮົາມາພຸ້ນເນາະ. ຕົວອ່ອນອອກກ່ອນນັ້ນແຫຼະ. ຕອນໄປເອໂກມັນອອກອັນໃດລຸງ? ອອກແຕ່ມາພຸ້ນໃດ ແຕ່ທາງມາພຸ້ນໃດ. ອອກແຕ່ຢູ່ໃນລົດແລ້ວ. ແມ່ນ ເຕັມເບິດ. ແມ່ນ ເຊັດ ເຕັມລົດບໍລີອາດຫຼາດຢູ່ ເຊັດ ສາວເຊັດຕຶກໆ ເພາະວ່າເຊັດອອກຢູ່ທາງບ້ານເຮົາຫັ້ນ ຍອດດຶກໆ. ຝັນວ່າຂ້ອຍຖືກເລກມື້ຄືນນີ້ ຊື້ເລກທະບຽນລົດເຈົ້າດອກຊັ້ນນະ. ເອີ ຊື້ລົດ ຊື້ລົດ ເພື່ອມັນເຮງ. ເອີ ຍຶກໆໆຢູ່ພີ່ນ້ອງ. ກໍຮູ້ວ່າມັນບໍ່ເຈັບເດ້ ພໍຂຶ້ນລົດແລ້ວມັນບໍ່ເຈັບບາດ ເຈັບນິດໜ້ອຍແລ້ວກໍບໍ່ເຈັບມາເລີຍບາດ. ແຕ່ເຈົ້າບໍ່ໄດ້ເຈັບບໍ່ຕອນນີ້? ມັນອອກແລ້ວເນາະ. ເອີ ມັນມາຫ້ອງສອງນະ. ຍັງນະ. ມັນບໍ່ນອນບໍ່? ນອນແລ້ວເຊັດແລ້ວວ່ານອນເນາະ. ເອີ ເຮົາໄປຈອງວ່ານອນ. ເອີ ເພາະວ່າໄດ້ຍິນວ່າຢາກນອນ ຄັນວ່າເຮົາປ່ຽນໃຈ ຄັນວ່າເຮົາບໍ່ເປັນຫຍັງ ເຮົາຢາກເມືອກໍເມືອ ກໍແລ້ວແຕ່. ນອນເບິ່ງກ່ອນເນາະ. ຫຼືວ່າຢາກເບິ່ງອາການກ່ອນຈັກຄືນບໍ່ ກໍແລ້ວແຕ່ ຢ້ານວ່າມັນອັນຕະລາຍບໍ່ ກໍໄດ້ຄືກັນ. ແຕ່ວ່າເພິ່ນເຮັດແນວໃດ ເພິ່ນລ້າງ ເພິ່ນກະ ມັນ ຕົວອ່ອນເອົາອອກໄດ້ ແຕ່ເຫຼືອພວກນ້ຳນັ້ນແຫຼະ ເອີ ພວກສາຍແຮງນັ້ນແຫຼະ. ເອີ ເພິ່ນກໍເອົາອອກ. ມັນຈະວ່າເປັນຄົນນ້ອຍເປັນໂຕບໍ່? ບໍ່ເຫັນ ບໍ່ຈັກ. ມັນບໍ່ທັນເປັນດອກ ມັນເປັນກ້ອນເລືອດມຸ່ນອອກຊື່ໆນະ. 6 ສັບດາແມ່ນບໍ່ທັນ. ເອີ ມັນບໍ່ພໍຮອດ 2 ເດືອນຊ້ຳ. ໂອ້ 2 ເດືອນ ເດືອນເຄິ່ງນີ້ນະ. ເດືອນປາຍ. ເຮົາຕົກໃຈແບບວ່າ ນີ້ເຮົາໂດດໜ້າຊຽງລາວ ອັນວ່າລາວນີ້ ເຮົາກໍຂີ່ລົດບໍ່ໄລ່ ລາວຂີ່ມາຕາມຫຼັງເລີຍ. ຖືວ່າໄວເຕີບຢູ່. ປ້າລູກ ປ້າສີດຢາລູກ ປ້າສີດຢາ ປ້າສັກຢາ. ປ້າສັກຢາຈຸບນະ ເຫັນບໍ່? ປ້າສັກຢາ ປ້າສີດຢາ ຕົວທີ່ເຂົ້າ ບໍ່ໄດ້ກິນເຂົ້າ ເພິ່ນຍ່າງມາກ່ອນ. ຕົວທີ່ເຂົ້າໄປຫຍັງ ແລ້ວຈັ່ງມາຢ້ຽມບາດແຫຼະ. ມາປວດຫົວ. ມັນຫ້ອງຢາຢູ່ໂຮງໝໍ ເດັກນ້ອຍເດ້ລູກ. ແລ້ວຈັ່ງໄປຢ້ຽມເນາະ. ເອົາຜ້າກ່ອນພີ່ນ້ອງ. ໄປເບິ່ງກັບກະ ເບິ່ງກັບກະບໍ່? ເຮ ເບິ່ງກະບໍ່? ກະ ກະ ກະ. ໄປພີ່ນ້ອງ ມີແຕ່ເຮົາໄປ ອັນ ສົງສານ. ອອກມານອກກ່ອນ ເພາະວ່າຢູ່ໃນຫ້ອງເພິ່ນໃຫ້ລຸງເຮີມຫັ້ນແຫຼະເບິ່ງຖ້າ ເພາະບ່າວລີກະ ດຽວຊິໄປເບິ່ງຕູ້ແມ່ນຳແດ່ ທາງແມ່ຕູ້ຫັ້ນແຫຼະ ຢູ່ໂຮງໝໍນະ ກະຢູ່ໄກກັນເຕີບຢູ່ເນາະ ແຕ່ວ່າແນວໃດກະຈັ່ງວ່າກັນ ທາງນີ້ກະຖືວ່າເພິ່ນອອກມາແລ້ວ ລູກເຕົ້າລາວກະຖືວ່າປອດໄພແລ້ວນະ ບໍ່ມີຫຍັງເປັນຫ່ວງປານໃດແລ້ວບັດນີ້ ພີ່ນ້ອງເອີຍ ມີແຕ່ໃຫ້ເປັນໜ້າທີ່ຂອງຜົວລາວປະສານງານກັນເອງ ບັດນີ້ກະໄດ້. ດຽວໄປສົ່ງນ້ອງຢູລິເພິ່ນຢູ່ລົດກ່ອນ. ກໍຖືວ່າຮອດມືໝໍປອດໄພ ແຕ່ວ່າລາວຢາກຕິດຕາມເບິ່ງອາການສັກຄືນໜຶ່ງວ່າຊັ້ນ ມັນຈັ່ງຊິໄຄແດ່ເນາະ. ຢ້ານວ່າເມືອບ້ານອອກມາ ຢ້ານອາການມັນບໍ່ດີຄັກ ລະຢ້ານມັນເປັນອັນນັ້ນອັນນີ້ອີກ. ກໍຈັ່ງວ່າກັນ. ໃຊ້ລົດຢູ່ໃສລູກ? ຝົນກໍຫາກໍເຊົານະພີ່ນ້ອງ ປຸບປິບປຸບປິບຢູ່. ຕົກອີກແລ້ວ. ອ້າວ ແລ້ວຕົກ ຮະ ເກີບຢູ່ລົດ ເກີບຢູ່ລົດອີກແລ້ວ. ກາບ ກາບໆ ບໍ່? ນີ້ກາບໆ ຢູ່ໂທລະສັບຢູ່ນີ້. ເອົາແມ່ນະ ຈັ່ງໃດກໍ ຈິດໃຈເພິ່ນຈັ່ງໃດຊິລະ ບໍ່ໄດ້ໄປຊ່ຳໃດນັ້ນກໍໄດ້. ໄປ ເຮົາໄປບໍ່? ຖາມຈັກບາດຄືບໍ່ເນາະ ນີ້ມັນບໍ່ໄປແລ້ວ ບໍ່ໄດ້ແມ່ນລົດຈຽງ. ໄປ ບັດນີ້ພີ່ນ້ອງເອີຍເນາະ ເປັນຫຍັງລູກ? ເພິ່ນຊິໃຫ້ ເພິ່ນຊິໃຫ້ ເພິ່ນຊິໃຫ້ໃຫຍ່ເລີຍ ເພິ່ນຊິໃຫ້. ເອົາ ມີແຕ່ວ່າລີເນາະ ພີ່ນ້ອງເອີຍ ດຽວຊິມາສະຫຼຸບອາການໃຫ້ພີ່ໃຫ້ນ້ອງຟັງເລື່ອງປ້າກ່ອນ ພີ່ນ້ອງເອີຍເນາະ. ມາຢູ່ລົດນີ້ແຫຼະ ບັດນີ້ກໍໄດ້ ຖືວ່າເຂົ້າໄປເບິ່ງ ເຂົ້າໄປຢ້ຽມເພິ່ນແລ້ວ ຖືວ່າອາການກະ ດຽວເບິ່ງກ່ອນເດີ ເດີ ກ້ອງໃສ່ລົດກ່ອນ ບັດນີ້ກໍໄດ້. ມົວແທ້ ບໍ່ເນັດແທ້. ໂອເຄ ພີ່ນ້ອງເອີຍ ພີ່ນ້ອງ ອາການສະຫຼຸບແລ້ວເນາະ ທາງແພດໝໍເພິ່ນໃຫ້ເລືອກສອງທາງ ຕອນທີ່ບ່າວລີເຂົ້າໄປເອັກໂກ ເຂົ້າໄປ ເພິ່ນເອັກໂກເບິ່ງອີກເດ້ ເອັກໂກເບິ່ງອີກເທື່ອໜຶ່ງ ຊາວເບິ່ງ ເພິ່ນ ເອົ້າ ບໍ່ມີແລ້ວ ລູກອອກເບິດແລ້ວວ່າຊັ້ນເນາະ. ເພິ່ນວ່າບໍ່ມີລູກແລ້ວ ມີແຕ່ອີ່ຫຍັງ ເພິ່ນເອີ້ນຫຍັງ ກົກບໍ່ ກົກນ້ຳ ມັນເຫຼືອແຕ່ແຮ່ບໍ່ ແຮ່ນີ້ບໍ່ ຫຼືອີ່ຫຍັງສັກຢ່າງນີ້ແຫຼະ ນະ ພົກນ້ຳແຕກແລ້ວເພິ່ນວ່າ. ອໍ ແຕກແລ້ວ ລາວນັ່ງລົດບ່າວລີ ມັນກໍເປື້ອນຫຼາຍເຕີບເນາະ ມັນເປື້ອນເລືອດ ເປື້ອນເລືອດຢູ່ໃນນີ້ ເລືອດລາວໄຫຼອອກ ລາວໃສ່ເພີດບໍ່? ລາວໃສ່ນຳ ໃສ່ ແຕ່ວ່າມັນລົ້ນເດ້ພີ່ນ້ອງ ລົ້ນເພີດອອກເລີຍ ມັນໄຫຼເລີຍເດ້. ມັນໄຫຼແບບວ່າ ໄຫຼຍາວມາເລີຍຫັ້ນນະ. ໂທ້ ພີ່ນ້ອງເອີຍ ໄຫຼ ແຕ່ມັນກໍບໍ່ໄດ້ວ່າເຖິງວ່າ ກໍບໍ່ໄດ້ຫຼາຍປານໃດເນາະ ເຖິງວ່າຍ່ອຍນັ້ນລະ ແບບມັນຫະ ມັນລົ້ນເພີດອອກມາຫັ້ນນະ ແຕ່ວ່າ ເຊັດແລ້ວ ເຊັດຮຽບຮ້ອຍແລ້ວ ແຕ່ວ່າກໍບໍ່ມີບັນຫາດອກຕອນນັ້ນນະ ແຄ່ວ່າກັ້ນໃຈ ຢ້ານຄົນນີ້ແຫຼະ ຢ້ານບໍ່ປອດໄພ ພີ່ນ້ອງເອີຍ ຢ້ານອັນຕະລາຍ ວ່າ ໂອ້ຍ ບ່າວລີກະ ເພາະວ່າທາງເຮົາມັນທາງຍາກ ທາງເຂົ້າບ້ານ ເພື່ອຊິອອກມາວິດກໍເຕັ້ນດຶກດັກ ດຶກດັກ ດຶກດັກ ເພື່ອອອກມາຮອດໂຮງບານຮຽບຮ້ອຍເນາະ ຖືວ່າ ຢ້ານມັນອອກກາງທາງມາແຫຼະ. ກໍຖືວ່າຄອດໃສ່ລົດບ່າວລີຊະ. ແມ່ນ ຄັນຊິເວົ້າແນວນັ້ນກໍໄດ້ ຄອດແລ້ວອອກແລ້ວ ຕອນທີ່ປ້າວ່າອອກແລ້ວເຫຼືອເຈັບແຕ່ແອວບາດ ເພາະວ່າເຮົາກໍຊິເວົ້າວ່າອັນນັ້ນມັນກໍບໍ່ໄດ້ອີກ ເພາະວ່າເຮົາມັນບໍ່ເຫັນເປັນໂຕນະ ພີ່ນ້ອງເອີຍ ເປັນກ້ອນ ຄັນວ່າເປັນຄົນໃຫຍ່ໆ ຍັງວ່າ ແຕ່ວ່າຢູ່ເຮືອນລາວກໍອອກແດ່ແລ້ວ ອາດຈະອອກຢູ່ເຮືອນແດ່ບໍ ຫຼືວ່າອອກນຳລົດ ຕອນມານຳລົດບ່າວລີແດ່ບໍ ຫຼືວ່າຈັ່ງໃດຫັ້ນນະ ກໍບໍ່ໝັ້ນໃຈເນາະ. ແຕ່ແນ່ໆນີ້ນຳລົດບ່າວລີກໍມີຢູ່ແຫຼະ ທີ່ເພິ່ນຄອດໃສ່ຫັ້ນນະ. ກໍຖືວ່າເປັນ ຫຼາຍຄົນກໍວ່າເຮັງວ່າຊັ້ນ ເອົາເຮັງ ແຕ່ວ່າມັນຄອດໃສ່ລົດໃສ່ລາງ. ເຮັງວ່າຢູ່ ກະຂາຍຫຍັງນະ ເອົາບໍ່? ບໍ່ມີຫຍັງຕິ ຂາຍນຳໂຮງບານນີ້ແຫຼະ. ກໍມີແຕ່ອາການ ພີ່ນ້ອງ ລາວກະ ເຂົ້າໄປກິນນີ້ລາວກໍເວົ້າປົກກະຕິຢູ່ ລຸງເຮີມເພິ່ນກໍມາແລ້ວ ຜົວລາວກໍມາແລ້ວ ແລ້ວກໍມີແຕ່ເບິ່ງອາການຕໍ່ໄປຫັ້ນແຫຼະ ວ່າຊິເປັນຈັ່ງໃດ ພີ່ນ້ອງເອີຍເນາະ. ອາການລາວກໍ ລໍແກ້ໝໍໃຫຍ່ມາເຊັນຂຶ້ນຍ້າຍຫ້ອງ ມີແຕ່ລໍອອກແຕ່ຫ້ອງບາດນີ້ ອອກແຕ່ຫ້ອງ ຄືວ່າຂູດອີ່ຫຍັງກໍຂູດອອກເບິດແລ້ວ ຂູດໝົດແລ້ວ ຂູດດຶງອອກເບິດແລ້ວ ຫຼຸດອອກເບິດແລ້ວນະ ມີຫຍັງກໍໄດ້ ພີ່ນ້ອງເອີຍ ມີແຕ່ປອດໄພແລ້ວ ບາດນີ້ກໍໄດ້ເນາະ. ຕົກໃຈບັກແຮງ ບໍ່ດີກໍໄດ້ ລາວຈັບມາຢູ່ຈັ່ງຊີ້ ແຂນມາ ແຂນມາ ມັນແລ້ວມັນເຈັບແມ່ນເນາະ ກໍເຂົ້າໃຈຢູ່ ມັນ ໂອ້ຍ ທໍລະມານວ່າຊັ້ນ. ແລ້ວກໍໄດ້ຍິນນ້ອງເພິ່ນວ່າລາວໄຫ້ ໄຫ້ ນອນໄຫ້ຢູ່ ທໍລະມານນະ ພີ່ນ້ອງເອີຍ ມັນທໍລະມານແຮງ ກໍເຂົ້າໃຈຢູ່. ລາວເວົ້າຕອນແມ່ປິວເຂົ້າໄປທຳຫ້ອງຄັ້ງແລກລາວວ່າ ຮູ້ບໍ່ຄຳແລ້ວລາວເວົ້າ ເກີດຊາດໜ້າຊາດໃດຂໍເປັນຜູ້ຊາຍລາວວ່າ ບໍ່ທໍລະມານເນາະ. ແມ່ນ ທໍລະມານ ເກີດເປັນສັດເປັນຫຍັງກໍຕາມ ຂໍໃຫ້ເປັນຕົວເຖິກລາວວ່າ ທໍລະມານໄດ໋ຜູ້ຍິງ ເຂົ້າໄປຄຳນີ້ຄຳໜຶ່ງ ທໍລະມານຫຼາຍຢ່າງແຮງ ກໍເຂົ້າໃຈຢູ່ດອກ ບໍ່ ເປັນຜູ້ຊາຍລາວວ່າ ທໍລະມານລາວວ່າ ກໍເສຍໃຈນຳເນາະ ທາງບໍ່ລີກໍໄດ້ ທາງນັ້ນກໍເປັນຫຼານຊະ ຫຼານອີກຜູ້ໜຶ່ງເພິ່ນກໍບໍ່ຢູ່ນຳແຫຼະ ເສຍໃຈນຳຄອບຄົວເພິ່ນ ແຕ່ກໍເຮັດໄດ້ໃດ ມັນເກີດຂຶ້ນແລ້ວເດ້ພີ່ນ້ອງ. ແຕ່ວ່າຢ່າງໜ້ອຍກໍແມ່ປອດໄພກໍໂອເຄແລ້ວ ມັນເຮັດໄດ້ໃດຊະ ມັນເພິ່ນກໍໄປແຫຼະ ຢູ່ໃຫ້ຮູ້ສຶກ 2 ເດືອນ ເພິ່ນບໍ່ຢູ່ນະ ບໍ່ຮອດ 2 ເດືອນຊ້ຳໃດ ເດືອນປາຍ ປ້າວ່າ 2 ເດືອນ 6 ອາທິດ 6 ອາທິດ 6 ອາທິດກັບ 15 ມື້ຊີ້ບໍ່? 6 ອາທິດ ມັນບໍ່ຮອດ ບໍ່ຮອດບໍ່ 2 ມັນບໍ່ຮອດ 2 ເດືອນ ແມ່ນ ບໍ່ຮອດ 2 ເດືອນ ມັນແຄ່ ເພາະວ່າເດືອນໜຶ່ງນີ້ຢ່າງໜ້ອຍກໍ 4 ອາທິດຊະ 8 ອາທິດຈັ່ງຮອດ 2 ເດືອນ 8 ອາທິດໜ້ອຍໆ ມັນແຄ່ 6 ອາທິດປາຍໆ ເດືອນປາຍໜຶ່ງດອກພີ່ນ້ອງ ເດືອນປາຍ ອາຍຸຄັນນະແມ່ນ. ອັນນີ້ແລ້ວກໍມີແຕ່ພັກຟື້ນ ພັກຟື້ນຈັກຄືນໜຶ່ງ ເພິ່ນວ່າໃຫ້ເມືອກໍໄດ້ຢູ່ ແຕ່ວ່າມາທາງ ຍັງ ລາວເພິ່ນວ່າບໍ່ໝັ້ນໃຈ ຢາກນອນເບິ່ງອາການ ບິນເປັນຫຍັງຢູ່ ເບິ່ງນອນເບິ່ງອາການກ່ອນພີ່ນ້ອງເອີຍ. ກໍຖືວ່າໂອເຄແລ້ວເນາະ ມີແຕ່ຄ່າໃຊ້ຈ່າຍກັບເບົາລີຫັ້ນແຫຼະ ແລ່ນໄປກໍເອົາເງິນລາວຫັ້ນແຫຼະອອກ ເພິ່ນຍື່ນໃຫ້ຍື່ນນີ້ພີ່ນ້ອງ ຍື່ນເອກະສານນອນນີ້ກະ 400,000 ແລ້ວກະພໍດີເບິດ 700,000 ບໍ່ ຕອນເບົາລີໄປແລ່ນ ເອົາກະເປົາລາວຫັ້ນແຫຼະໄປແລ່ນ ແລ້ວກະອາດຈະໄດ້ເສຍຄ່າຫ້ອງຄ່າຫໍອີກ ພິເສດອີກແດ່ ກະວຸ້ນໜ້ອຍໜຶ່ງຢູ່ ເພາະວ່າເຮົາແລ່ນເອງເດ້ ອີ່ຫຍັງກໍໄດ້ພີ່ນ້ອງເອີຍ. ໃຄແດ່ ໂລ່ງໃຈແດ່ບັດນີ້ພີ່ນ້ອງ ກໍໂອ້ຍ ຈົນວ່າ 3 ໂມງຊິເຄິ່ງແລ້ວເນາະ 3 ໂມງ 29 ນາທີ ອອກຈາກບ້ານ 11 10 ໂມງນີ້ 11 ໂມງບໍ່ ແລ້ວອອກຈາກເຮືອນ 11 ໂມງບໍ່ ຕອນມາແຕ່ບ້ານ ພີ່ນ້ອງເອີຍ. ໂອ້ຍ ບີບຫົວໃຈອີ່ຫຼີແລ້ວ ມັນເຮົາເອງນີ້ກະຢ້ານມັນບໍ່ທັນ ຢ້ານມັນນັ້ນນີ້ ແລ້ວຄິດໄປຫຼາຍຢ່າງ ລາວກໍວ່າເລືອດອອກ ເລືອດໄຫຼຢຸດໆ ເລືອດໄຫຼ ໄຫຼ ໄຫຼ ໄຫຼບໍ່ຢຸດວ່າຊັ້ນ ພີ່ນ້ອງ ກໍເລີຍຈັກ ຝົນກໍຕົກເນາະ ຂະມັງແຮງອີ່ຫຼີ ກໍຕົກໃຈອີ່ຫຼີດອກພີ່ນ້ອງ ຝົນກໍບໍ່ເຫັນຮອດທາງ ຝົນກໍ ຈັກແມ່ນວ່າຝົນກະດັກກະດໍ ໂອເຄແລ້ວ ປອດໄພແລ້ວບັດນີ້ພີ່ນ້ອງເອີຍ ຕິດຕາມອາການເບິ່ງ ແລ້ວກະຈັ່ງເພິ່ນຂຶ້ນຫ້ອງພິເສດ ເຮົາຈັ່ງໄປຄຸຍນຳລາວອີກເທື່ອໜຶ່ງ. ອີນີ້ກະຖ່າຍໃຫ້ພີ່ນ້ອງເບິ່ງໜ້ອຍໜຶ່ງ ເພາະວ່າເຮົາຖ່າຍຫຼາຍກໍບໍ່ໄດ້ ຢູ່ໃນໂຮງໝໍພີ່ນ້ອງ ແລ້ວຄັນວ່າລາວຂຶ້ນຫ້ອງພິເສດກໍຈັ່ງວ່າກັນອີກເທື່ອໜຶ່ງ ຍັງຢູ່ໃນຫ້ອງຄອດເພິ່ນຢູ່ເນາະ ແມ່ນ ມີແຕ່ບ່າວລີຊິຂໍໂຕໄປ ຈັກໜ່ອຍຊິໄປເບິ່ງແມ່ຕູ້ບັດນີ້ ຊິໄປປ່ຽນແມ່ຕູ້ ປ່ຽນບ່າວຕຽງກ່ອນ ເພາະວ່າບ່າວຕຽງເພິ່ນຄືວ່າຊິເມືອບ້ານວະ ມີວຽກໜ້ອຍໜຶ່ງ ແລ້ວກໍຈັ່ງຊິໄປປ່ຽນໄປເຝົ້າລາວຫັ້ນແຫຼະ. ຕອນນັ້ນອາການກໍຈັກເປັນແນວໃດແດ່ພີ່ນ້ອງເອີຍ ກໍຄືວ່າກໍສົ່ງຖາມບ່າວຕຽງຢູ່ ບ່າວຕຽງກໍວ່າພໍຊົງໆໂຕຢູ່ວ່າຊັ້ນ ບໍ່ໄດ້ເປັນຫຍັງຫຼາຍເນາະພີ່ນ້ອງເນາະ. ແທັກຊີບໍ່ ອັນໃຜລະບັດນີ້ ນ້ອງອາສາເພິ່ນ. ໂດຍ ສະບາຍດີນ້ອງ. ຮັລໂຫຼ ໂດຍ ເຈົ້າຍັງຢູ່ໂຮງໝໍຢູ່ບໍ່? ຍັງຢູ່ໝ່ອງລານຈອດລົດນີ້. ອັນ ເຈົ້າຖາມເຂົາເຈົ້ານີ້ກ່ອນວ່າເລືອດກຸບຫຍັງນະ? ເລືອດກຸບຫຍັງບໍ? ໂດຍ ໂດຍ ແມ່ນ ໂຕອ້າຍໄປສົ່ງແລ້ວນີ້ ເບິ່ງ ໂທຫາລຸງເຮີມກ່ອນ. ໂດຍ ໂດຍ ບອກເພິ່ນຖາມໃຫ້ແດ່ເດີອ້າຍ. ດຽວອ້າຍຊິສົ່ງບອກເດີ ດຽວຊິສົ່ງບອກ. ໂດຍ ໂດຍ ໂດຍ. ເຈົ້າ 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 ຂອບໃຈຫຼາຍໆ. ໂດຍ ອັນນີ້ກໍຍັງເປັນນ້ອງອາສາເພິ່ນ ພີ່ນ້ອງ ກໍໄດ້ນ້ອງເພິ່ນນີ້ແຫຼະ ປະສານໃຫ້ໄວນີ້ ກຸບເລືອດກຸບຫຍັງບໍ. ວ່າຊິເຂົ້າໄປກໍລູກກໍໄຫ້ ພີ່ນ້ອງ ນີ້ກໍ ບ່າວລີໄປກໍບໍ່ໄດ້ ແມ່ເພິ່ນໄປກໍບໍ່ໄດ້ ຢູ່ຍາກ ຢູ່ລີກໍໄດ້. ຢູ່ນຳໃຜກໍຍາກແຫຼະ ຢູ່ນຳໃຜບໍ່ໄດ້ ຢູ່ໄດ້ແຕ່ນຳແມ່ພໍ ຈະໄຫ້ກໍໄຫ້. ນີ້ແຫຼະ. ໂທຖາມລຸງ ເຮືອນ ສອງສາມ ຖາມພໍ່ແມ່ລູກ ມີໃຜຢູ່ນຳ. ກຸບຫຍັງເລືອດ ກັນກຸບເອ ກຸບເອບໍ່? ແຕ່ປ້າມົນນີ້ບໍ່ຮູ້ວ່າກຸບຫຍັງ ກຸບບີ ກຸບເອແຫຼະ ຕິດຢູ່ບໍ່? ໂທຫາ ໂທປ້າ ໂທຫາປ້າດູ. ຖືລູກ ຖື ຖືແມ່ດູ. ມີສັນຍານເດ້. ໂດ ປ້າ ປ້າ. ເອີ ໄດ້ຍິນບໍ່? ອັນເລືອດຕູກຸບຫຍັງ? ເອົ້າ ເພິ່ນບໍ່ໄດ້ຂຽນຫັ້ນບໍ່? ເພິ່ນລືມບໍ່? ຄືເພິ່ນໃຫ້ໃຈກຸບມາຢູ່ບໍ່? ເພິ່ນຍັງໄດ້ບອກບໍ່? ໝໍເພິ່ນບໍ່ໄດ້ຢູ່ຫັ້ນບໍ່? ໝໍຕອນນັ້ນໝໍເພິ່ນໂທບອກໃຫ້ທາງເລືອດເພິ່ນກວດວ່າໃຫ້ຂຽນວ່າເລືອດຫຍັງ ອັນກຸບຫຍັງຫັ້ນນະ. ເອົາລະ ອັນນັ້ນອອກບໍ່? ງົງກັນ ບໍ່ອອກແລ້ວນະ ຕອນເອົາໄປເອົາໃຫ້ແລ້ວເພິ່ນກໍເລີຍ ນ້ອງເພິ່ນໂທມາຖາມ ຕ້ອງໄປຖາມໝໍເພິ່ນນີ້ແຫຼະ ບັດນີ້ເປັນຈັ່ງໃດ? ເພິ່ນຂຽນບໍ່? ເພິ່ນຊິຂຽນໃສ່ໃບບໍ່? ຊິບອກເພິ່ນວ່າຄືເຫັນໝໍເພິ່ນໂທບອກວ່າໃຫ້ແຈ້ງກຸບເລືອດນຳຊີ້ເດ້. ທ່ານອອກບໍ່ ມັນຈັກຄືກັນເນາະ ນອນຢູ່ນັ້ນຢູ່. ເອົາ ແຕ່ເຊົ້າໝໍບໍ່ຢູ່. ພະຍາບານເພິ່ນບໍ່ໄດ້ເຂົ້າໄປຢ້ຽມບໍ່? ຄົນໄຂ້ຫຼາຍເດ້. ຍັງມີໃຜມາ. ໂດຍ ທີ່ນີ້ເພິ່ນຜ່າຕັດ. ໂດຍ ນ້ອງ ອັນນ່າ ທາງເຈົ້າຕົວເພິ່ນກໍລາວວ່າບໍ່ຈັກວ່າແມ່ນກຸບຫຍັງຫັ້ນນະ ບໍ່ຈື່ວ່າຊັ້ນ. ມີແຕ່ເຈົ້າປະສານຫາທາງອັນອາຈານໝໍເພິ່ນເດີ ເອື້ອຍດັອກເຕີເພິ່ນນະ ເພິ່ນຊິຈັກຢູ່ດອກ ອ້າຍກໍລືມເບິ່ງ. ໂດຍ ໂດຍ. ລຸງກຸບ ເລືອດ ບໍ່ຮູ້ກຸບເລືອດເນາະ. ແຕ່ບ່າວລີກໍບໍ່ໄດ້ຄືກັນນະ ບໍ່ໄດ້ຈັກແດ່. ເຄີຍກວດເລືອດບໍ່? ແມ່ນ ບໍ່ຈັກກຸບຄືກັນ. ກວດດູດຜ່ານໆ ຊິວ່າແລ້ວກໍໄປຖາມກຸບຫຍັງ ກຸບຫຍັງເນາະ. ບໍ່ຈື່. ກຸບເອເດ້ກັນ. ກຸບເອຕິ. ອັນຕອນນັ້ນກໍ ກັນໄປກວດຕອນໄດ້ແນ່ໆຢູ່ຫາກັນ ອັນລືມເດ້. ມີວ່າໃບນຳໃບອັນຕຣາຊາວນະ. ພວກເຈົ້າມັນໄດ້ສ້າງເນັ້ນໆ ມີຢູ່ເຮືອນ ຂຽນໄວ້ຜູ້ກອງກຸບເລືອດແມ່ ກໍຈຳບໍ່ໄດ້ ມັນເອກໍແມ່ນນີ້ແຫຼະ ຫຍັງ ແມ່ນເອກັບບີບໍ່? ນີ້ແຫຼະ ເອີ ນີ້ແຫຼະ. ກັນນອກເບິ່ງນີ້ ຊົງຊິແບບບີນີ້ແຫຼະ. ເອທີ ກຸບດຽວ ເອີ ນີ້ແຫຼະ ຈຳວ່ານັ້ນ ມັນກໍເອ. ບໍ່ ມັນຊິຄືກັນແທ້ບໍ່? ອາການເປັນຈັ່ງໃດຊະປ້າ ໂອເຄຢູ່ບໍ່ຕອນນີ້? ໂອເຄຢູ່ ບໍ່ໄດ້ເຈັບຫຍັງນີ້ ປົກກະຕິແລ້ວ ບໍ່ມີຫຍັງນີ້. ໂອ້ ດຽວມາກິນເຂົ້ານີ້ແຫຼະ. ຫິວເຂົ້າຕິ ໃຫ້ລຸງເຮີມແລ້ວໄປຊື້ມາໃຫ້. ເອີ ໄປເຂົ້າຫ້ອງນ້ຳ. ເອີ ໂອເຄ ໂອເຄ ວ່າຄັນວ່າບໍ່ມີຫຍັງລະຊິແລ່ນໄປເບິ່ງເຖົ້າແມ່ກ່ອນຫັ້ນນະ ອັນນັ້ນກໍໄດ້. ໂອເຄ ໃຊ່ຫຼາຍ ໆ ໂດຍ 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 ເປັນຫຍັງ ປອດໄພກໍໂອເຄແລ້ວເນາະ. ເອີ ແຕ່ວ່າລີກໍຊິໄປຢ້ຽມແມ່ຕູ້ກ່ອນ ບາດນີ້ຈັກເປັນແນວໃດໃນທາງນັ້ນກໍໄດ້ ມັນຊິຄ່ຳແລ້ວກໍຈັກຊິວ່າຈັ່ງໃດແຫຼະ ເພິ່ນດີຂຶ້ນແລ້ວບໍ່ ຫຼືວ່າແນວໃດ ຄືເຫັນບໍ່ຕຽງໄປໄທພຸ້ນ ຮະ ຂ້າມໄປຊື້ໄປຫຍັງບໍ່ອັນນັ້ນກະ ພີ່ນ້ອງ ມີແຕ່ເຂົ້າໂຮງແພດໂຮງໝໍ ໄປຊັ້ນນະ ມີແຕ່ອາການກະໂອເຄແລ້ວເນາະ ຕະຫຼອດປອດໄພແລ້ວເດີພີ່ນ້ອງ ທາງເມຍລຸງເຮີມ ມີແຕ່ພີ່ນ້ອງມີຄວາມຄິດຄວາມເຫັນຈັ່ງໃດກະສົ່ງມາບອກກັນແດ່ເນາະ ສຳລັບເຄສແບບນີ້ ພີ່ນ້ອງວ່າເຮົາຊິຮັກສາຕໍ່ແນວໃດ ພີ່ນ້ອງຫຼາຍຄົນກໍວ່າກັບເມືອບ້ານແລ້ວກິນນ້ຳອຸ່ນເດີວ່າຊັ້ນ ແຕ່ວ່າໝໍເພິ່ນບໍ່ໃຫ້ກິນ ແຕ່ວ່າບາງຄົນໝໍເພິ່ນວ່າຍັງບໍ່ທັນໃຫ້ກິນຫັ້ນນະ ບາງຄົນກໍວ່າກິນນ້ຳອຸ່ນ ແຕ່ວ່າສ່ວນຫຼາຍຕາມເບົາລີເບິ່ງນີ້ ຮູ້ສຶກວ່າຫຼາຍແຮງ ພີ່ນ້ອງເອີຍ ຄົນເປັນແບບນີ້ກະ ເພິ່ນບອກວ່າກະຮູ້ສຶກວ່າເປັນຫຼາຍຢູ່ເດ້ ແມ້ແຕ່ແມ່ເບົາລີນີ້ກະເປັນຄືກັນ ພີ່ນ້ອງເອີຍ ເປັນຢູ່ ລາວກະແທ້ງຄືກັນ ແມ່ເບົາລີນີ້ກະເປັນຄືກັນ ສະໄຕດຽວກັນ ແຕ່ຄັນວ່າຄຳແນະນຳທາງແພດໝໍເພິ່ນນີ້ກະ ທາງ FC ນະ ຂໍອະໄພ ເພິ່ນກໍເວົ້າ ກໍຫຼາຍຢູ່ນະພີ່ນ້ອງເອີຍ ແບບນີ້ກະອັນຕະລາຍ ອັນຕະລາຍ ໃຫ້ລີບໄປຫາໝໍ ແຕ່ວ່າບາງຄົນກໍວ່າເປັນເນາະ ເປັນ ເລືອດ ສ່ວນມາກເປັນຫຼາຍຢູ່ ຕົກມັນຈະໄຫຼແບບນີ້ໄມ່ຢຸດ ອັນຕະລາຍມາກ ອັນຕະລາຍ ຄວນໄປຫາໝໍຕັ້ງແຕ່ຕີ 5 ຢ່າຄິດວ່າເປັນເລື່ອງເລ່ນໆນະ ເບົາລີ ທາງໄທໝໍຈະໃຫ້ນອນໂຮງພະຍາບານຕັ້ງແຕ່ວັນແລກ ກໍແມ່ນຢູ່ພີ່ນ້ອງເອີຍ ຍອມຮັບຢູ່ ໂທ້ ຫຼາຍຄອມເມັນ 300 ປາຍ ຫຼາຍພີ່ນ້ອງ ອັນຕະລາຍຢູ່ ເຫັນເມຍບ່າວຊຽງຖ່າຍຢູ່ເຮືອນແຮງຂີ້ເຕັກ ເລືອດອອກເປະໆເລີຍ ອັນຕະລາຍອີ່ຫຼີ ປາໂທ້ ພີ່ນ້ອງເອີຍ ມີແຕ່ໃຜມີເຄສແບບນີ້ກໍໄປຫາໝໍເນາະ ດີທີ່ສຸດພີ່ນ້ອງເອີຍ ອັນຕະລາຍແຮງ ອັນຕະລາຍຈິງໆ ຕອນເຊົ້າໄດ້ອາບນ້ຳມາ ໄປ ມີແຕ່ເບົາລີຂໍໂຕເດີພີ່ນ້ອງ ບາດນີ້ໄປຢ້ຽມທາງຕູ້ແມ່ກ່ອນ ແນວໃດກໍຈັ່ງວ່າກັນ ເພາະວ່າລູກສາວກໍມານຳນີ້ມື້ນີ້ ບໍ່ມີໃຜຢູ່ ກໍເລີຍແລ່ນໜ້າແລ່ນຫຼັງແດ່ ຍາກນີ້ພີ່ນ້ອງເນາະ ແຕ່ວ່າກໍໂອເຄແລ້ວ ຮອດມືໝໍປອດໄພ ຕະຫຼອດປອດໄພແລ້ວ ບໍ່ມີຫຍັງ ມີແຕ່ຕິດຕາມອາການເບິ່ງ ຄັນວ່າບໍ່ມີຫຍັງກໍມື້ອື່ນກໍເມືອບ້ານເນາະ ມາຮັບລາວເມືອບ້ານ ຖ້າວ່າເບົາລີບໍ່ໄດ້ມາກໍອາດຈະໃຫ້ບ່າວຊຽງມາ ເພາະບ່າວຊຽງເພິ່ນກໍກັບມາແລ້ວເນາະພີ່ນ້ອງເນາະ ເອົາ ຢູ່ດີມີແຮງພີ່ນ້ອງ ໂຊກໝານລ່ຳລວຍ ຂອບອົກຂອບໃຈຫຼາຍໆ ພໍ່ແມ່ພີ່ນ້ອງທີ່ຕິດຕາມເນາະ ໃຫ້ກຳລັງໃຈທາງເບົາລີເນາະ ຫຼາຍໆເລື່ອງທີ່ຜ່ານມາເນາະ ຊ່ວງນີ້ກຳລັງວຸ່ນໆຢູ່ ເບົາລີກໍໄດ້ ເອົາ ຢູ່ດີມີແຮງ ໂຊກໝານ ແລ້ວຈັ່ງວ່າກັນ ບາຍບາຍເດີພີ່ນ້ອງເດີ ໂດຍ ບາຍ ສະບາຍດີ ສະບາຍດີ ເຮັດໜ້າຈັບດີ ເຮັດໜ້າຈັບດີ ໃຫ້ງາມໆ ສະບາຍດີງາມໆ ເຮັດໜ້າ ຂີ້ຮ້າຍແທ້ ຍິ້ມຫວານງາມໆ ຈຸ້ມຫົວ ເຮັດວຽກ ແມ່ນເດ້ ສ້ານອີ່ຫຼີ ເບິ່ງແມ່ມັດຜົມແຈັກງາມ ແຕ່ວ່າໄປຫາຍ່າໄປບໍ່? ໄປບໍ່? ຢ້ຽມຍ່າປະ ຢ້ຽມຍ່າ ຢ້ຽມຍ່າໂຮງບານປະ ປະ ໂອ້ຍ ມາຢ້ຽມຍ່າ ໂອເຄ ໄປຢ້ຽມຍ່າ ໄປ ຈັ່ງວ່າກັນເດີພີ່ນ້ອງ ຢູ່ດີມີແຮງ ໂດຍໆ.